ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ອອກມາປະກາດຕໍ່ໜ້າສື່ຢ່າງເປີດເຜີຍ ແລະ ບໍ່ມີຢາງອາຍວ່າ ເຫດການປະທ້ວງ ແລະ ການກໍ່ຈະລາຈົນທີ່ເກີດຂຶ້ນໃນຫຼາຍໆເມືອງຂອງປະເທດອີຣານນັ້ນ ແມ່ນອາເມລິກາເປັນຜູ້ຢູ່ເບື້ອງຫຼັງທັງໝົດ. ພວກເຮົາໄດ້ໃຫ້ການສະໜັບສະໜູນກຸ່ມຜູ້ປະທ້ວງ, ກຸ່ມກໍ່ການຈະລາຈົນ, ກຸ່ມຈູດບ້ານເຜົາເມືອງຂອງອີຣານ. ທັງນີ້ກໍເພື່ອເຮັດໃຫ້ເກີດຄວາມສັບສົນວຸ່ນວາຍໃນປະເທດອີຣານນັ້ນເອງ. ເພາະສະນັ້ນ, ຖ້າຫາກວ່າທ່ານໃດຄິດວ່າການປະທ້ວງ ແລະ ການກໍ່ຈະລາຈົນໃນອີຣານນັ້ນ ແມ່ນພວກເຂົາ ຫຼືວ່າປະຊາຊົນຊາວອີຣານນັ້ນ ຕ້ອງການຮຽກຮ້ອງສິດເສລີພາບ, ຮຽກຮ້ອງປະຊາທິປະໄຕ ແລະ ປະທ້ວງເພື່ອປາກທ້ອງ ຫຼືວ່າປະທ້ວງເນື່ອງມາຈາກບັນຫາທາງດ້ານເສດຖະກິດນັ້ນ, ພວກທ່ານແມ່ນຖືກອາເມລິກາ ແລະ ສື່ຕາເວັນຕົກລ້າງສະໝອງໄປເປັນທີ່ຮຽບຮ້ອຍແລ້ວ. ຄຳຖາມ, ເປັນຫຍັງອາເມລິກາຈຶ່ງຕ້ອງການສະໜັບສະໜູນກຸ່ມຜູ້ປະທ້ວງ ຫຼືວ່າກຸ່ມກໍ່ຄວາມຮຸນແຮງຢູ່ໃນປະເທດອີຣານ? ເຫດຜົນສ່ວນໜຶ່ງກໍເພາະວ່າອາເມລິການັ້ນຕ້ອງການກຳຈັດ ແລະ ປ່ຽນແປງລະບອບການປົກຄອງຂອງອີຣານໃນຊຸດປັດຈຸບັນນີ້ລົງໃຫ້ໄດ້ນັ້ນເອງ. ຄຳຖາມຕໍ່ໄປອີກວ່າ ເປັນຫຍັງອາເມລິກາຈຶ່ງຕ້ອງການໂຄ່ນລົ້ມລະບອບການປົກຄອງຂອງອີຣານໃນຊຸດປັດຈຸບັນນີ້ລົງໃຫ້ໄດ້? ຄຳຕອບກໍຄື ລັດຖະບານອີຣານໃນຊຸດປັດຈຸບັນນີ້ບໍ່ໄດ້ຢືນຄຽງຂ້າງ ຫຼືວ່າເຫັນດີເຫັນງາມກັບອາເມລິກາ ແລະ ອິດສະຣາເອວແຕ່ປະການໃດ. ອີຣານນັ້ນໄດ້ກາຍເປັນກ້າງຂວາງຄໍຕອນໃຫຍ່ຂອງອາເມລິກາ ແລະ ອິດສະຣາເອວ ໃນການບັນລຸເປົ້າໝາຍຂອງການຂະຫຍາຍອານາຈັກ ຫຼື ຂະຫຍາຍດິນແດນຂອງອິດສະຣາເອວໃນຕາເວັນອອກກາງ. ອີຣານໄດ້ໃຫ້ການສະໜັບສະໜູນກຸ່ມຕິດອາວຸດເກືອບແຕ່ຮູທີສ, ກຸ່ມຮາມາສ ແລະ ກຸ່ມເຮສບອລລາ. ອີຣານໄດ້ໃຫ້ການສະໜັບສະໜູນເພື່ອຕໍ່ສູ້ ແລະ ຢັບຢັ້ງການຂະຫຍາຍດິນແດນ ຫຼືວ່າຂະຫຍາຍອານາເຂດຂອງອິດສະຣາເອວ. ອີຣານໄດ້ກາຍເປັນປະເທດທີ່ເປັນໄພຄຸກຄາມຕໍ່ຄວາມໝັ້ນຄົງ ແລະ ການດຳລົງຄົງຢູ່ຂອງລັດເຖື່ອນອິດສະຣາເອວໃນພູມິພາກຕາເວັນອອກກາງ. ພ້ອມກັນນັ້ນ, ອາເມລິກາເອງກໍຍັງຕ້ອງການບໍ່ນ້ຳມັນ ແລະ ອາຍກາດທຳມະຊາດຂອງອີຣານໄປໃນໂຕນຳອີກດ້ວຍ. ທັງນີ້ກໍເພື່ອຕ້ອງການປະຄອງຄ່າເງິນໂດລາຂອງສະຫະລັດອາເມລິການັ້ນເອງ. ເພາະເປັນທີ່ຮູ້ດີນຳກັນແລ້ວວ່າ ອີຣານນັ້ນມີພະລັງງານນ້ຳມັນສຳຮອງຫຼາຍເປັນອັນດັບສີ່ຂອງໂລກ. ຖ້າຫາກວ່າອາເມລິກາສາມາດຄອບຄອງບໍ່ນ້ຳມັນຂອງອີຣານໄດ້ນັ້ນ, ອາເມລິກາກໍຈະຂາຍນ້ຳມັນເປັນສະກຸນເງິນໂດລາໃຫ້ກັບປະເທດຕ່າງໆໃນຂອບເຂດທົ່ວໂລກ. ຕໍ່ຈາກນັ້ນກໍຈະເຮັດໃຫ້ເງິນໂດລາຂອງສະຫະລັດອາເມລິການັ້ນມີຄວາມຕ້ອງການເພີ່ມສູງຂຶ້ນເປັນເງົາຕາມໂຕຢ່າງຫຼີກລ່ຽງບໍ່ໄດ້, ເຮັດໃຫ້ເງິນໂດລາຂອງສະຫະລັດອາເມລິກາແຂງຄ່າຂຶ້ນ ແລະ ມີຄວາມຕ້ອງການຫຼາຍຂຶ້ນ. ເມື່ອເງິນໂດລາຂອງສະຫະລັດອາເມລິກາແຂງຄ່າຂຶ້ນ ແລະ ມີຄວາມຕ້ອງການສູງນັ້ນ, ສຸດທ້າຍ ອາເມລິກາກໍຈະໃຊ້ເງິນໂດລານັ້ນເປັນອາວຸດທາງການເມືອງປະຫັດປະຫານປະເທດທີ່ເປັນປໍລະປັກກັບສະຫະລັດອາເມລິກາ. ຂະນະດຽວກັນ, ອາເມລິການັ້ນກໍຈະໃຊ້ເງິນໂດລາເປັນອາວຸດຂົ່ມຂູ່ປະເທດຕ່າງໆ ທີ່ບໍ່ເຫັນດີເຫັນງາມກັບການກະທຳຂອງສະຫະລັດອາເມລິກາ, ດັ່ງທີ່ມັນເກີດຂຶ້ນມາແລ້ວໃນເວລານີ້. ໃນທາງກັບກັນ, ຖ້າຫາກວ່າອາເມລິການັ້ນບໍ່ສາມາດຄອບຄອງພະລັງງານ ຫຼືວ່າຄອບຄອງບໍ່ນ້ຳມັນຂອງປະເທດຕ່າງໆໄດ້, ບໍ່ວ່າຈະເປັນບໍ່ນ້ຳມັນຂອງເວເນຊູເອລາ ຫຼື ບໍ່ນ້ຳມັນຂອງອີຣານນັ້ນ, ເງິນໂດລາຂອງສະຫະລັດອາເມລິກາກໍຈະອ່ອນຄ່າ ແລະ ກາຍເປັນເສດເຈ້ຍ. ບາລະມີ ແລະ ອຳນາດຂອງອາເມລິການັ້ນກໍຈະໝົດລົງເປັນເງົາຕາມໂຕເຊັ່ນດຽວກັນ. ເປັນຫຍັງເງິນໂດລາຂອງສະຫະລັດອາເມລິກາຈຶ່ງຈະໝົດຄຸນຄ່າ ແລະ ກາຍເປັນເສດເຈ້ຍໃນທີ່ສຸດ? ເຫດຜົນສ່ວນໜຶ່ງກໍເພາະວ່າ ສ່ວນຫຼາຍແລ້ວປະເທດຕ່າງໆທີ່ມີພະລັງງານນ້ຳມັນສຳຮອງນັ້ນ ກໍໄດ້ຫັນໄປຄ້າຂາຍພະລັງງານຂອງຕົນເອງນັ້ນໃນສະກຸນເງິນຕາອື່ນຫຼາຍຂຶ້ນ, ບໍ່ວ່າຈະເປັນເງິນຢວນ, ເງິນຢູໂຣ ຫຼື ສະກຸນເງິນທ້ອງຖິ່ນອື່ນໆ. ເພາະສະນັ້ນຈຶ່ງເຮັດໃຫ້ສັດສ່ວນ ຫຼືວ່າສ່ວນແບ່ງເງິນໂດລາຂອງສະຫະລັດອາເມລິກາໃນຕະຫຼາດໂລກນັ້ນ ຫຼືວ່າຄວາມຕ້ອງການເງິນໂດລາໃນຕະຫຼາດໂລກນັ້ນຫຼຸດໜ້ອຍຖອຍລົງເປັນເງົາຕາມໂຕເຊັ່ນດຽວກັນ. ເພາະສະນັ້ນເວລານີ້ອາເມລິກາຈຶ່ງພະຍາຍາມເກາະຜິດ ແລະ ເຮັດທຸກຢ່າງເພື່ອເຂົ້າໄປຄອບຄອງບໍ່ນ້ຳມັນ ຫຼື ກອບໂກຍເອົາຊັບພະຍາກອນຂອງປະເທດອື່ນໆໃນຂອບເຂດທົ່ວໂລກນັ້ນເອງ, ທ່ານຜູ້ຊົມ. ແຕ່ການທີ່ຈະສາມາດເຂົ້າໄປຍຶດຄອງ ແລະ ກອບໂກຍເອົາຊັບພະຍາກອນຂອງປະເທດອື່ນໆໄດ້ນັ້ນ, ສິນຄ້າສຳຄັນທີ່ອາເມລິກາສົ່ງອອກໄປຂາຍໃຫ້ກັບປະເທດເປົ້າໝາຍນັ້ນກໍຄື ສິດທິເສລີພາບ, ສິດທິປະຊາທິປະໄຕ, ການເຄົາລົບສິດທິມະນຸດ, ການທີ່ປະເທດນັ້ນໆມີຜູ້ນຳຜະເດັດການ, ປະເທດນັ້ນໆມີອາວຸດຮ້າຍແຮງໄວ້ໃນຄອບຄອງ, ປະເທດນັ້ນໆສົ່ງເສີມກຸ່ມກໍ່ການຮ້າຍ ແລະ ກຸ່ມກໍ່ອາຊະຍາກຳ. ສິນຄ້າພວກນີ້ຖືເປັນສິນຄ້າຊັ້ນດີທີ່ອາເມລິກາສົ່ງອອກໄປຂາຍໃຫ້ກັບປະເທດເຫຼົ່ານີ້. ສຸດທ້າຍ ອາເມລິກາກໍຈະສະໜັບສະໜູນການປະທ້ວງ, ການກໍ່ຄວາມຮຸນແຮງ, ສ້າງຄວາມກຽດຊັງໃຫ້ຄົນພາຍໃນຊາດຂອງປະເທດນັ້ນໆ ດ້ວຍວາທະກຳທີ່ສວຍຫຼູ, ດູດີ. ທັງນີ້ກໍເພື່ອຕ້ອງການແບ່ງແຍກຄວາມສາມັກຄີຂອງຄົນໃນຊາດນັ້ນ, ກ້າວໄປເຖິງການທີ່ປະເທດນັ້ນໆຕໍ່ສູ້ ແລະ ຂ້າຟັນກັນເອງ, ຈົນເກີດຄວາມວຸ່ນວາຍ ຫຼືວ່າເກີດຄວາມຮຸນແຮງທີ່ບໍ່ສາມາດຄວບຄຸມໄດ້ໃນທີ່ສຸດ. ຕໍ່ຈາກນັ້ນກໍຈະເກີດກະແສການຮຽກຮ້ອງການປ່ຽນແປງການປົກຄອງ ຫຼື ການໂຄ່ນລົ້ມລະບອບການປົກຄອງເກົ່າຂອງປະເທດນັ້ນໆລົງ, ດັ່ງທີ່ມັນເກີດຂຶ້ນກັບປະເທດປາກິສຖານ, ປະເທດບັງກະລາເທດ ແລະ ປະເທດສີລັງກາຜ່ານມາແລ້ວ. ຖ້າພວກເຮົາເບິ່ງແບບຜິວເຜີນນັ້ນ, ມັນຄືການຮຽກຮ້ອງສິດທິປະຊາທິປະໄຕ, ຮຽກຮ້ອງໃຫ້ມີການແກ້ໄຂບັນຫາເສດຖະກິດ, ຮຽກຮ້ອງໃຫ້ມີການແກ້ໄຂບັນຫາຊີວິດການເປັນຢູ່ຂອງປະຊາຊົນ. ແຕ່ຖ້າເບິ່ງເລິກໆເຂົ້າໄປແລ້ວ, ພວກເຮົາຈະຮູ້ວ່າມັນມີເງົາມືດ, ເງົາທີ່ບໍ່ມີຄວາມປາດຖະໜາດີຕໍ່ປະເທດຊາດຂອງພວກເຮົາປາກົດຢູ່ດ້ານໃນ, ທ່ານຜູ້ຊົມ. ເພາະສະນັ້ນ, ຢ່າໄປເຊື່ອວ່າປະເທດທີ່ເອີ້ນຕົນເອງວ່າມີການເຄົາລົບສິດທິປະຊາທິປະໄຕ, ມີການເຄົາລົບສິດທິມະນຸດ, ມີການເຄົາລົບກົດໝາຍລະຫວ່າງປະເທດນັ້ນ. ຄວາມຈິງແລ້ວ, ສິ່ງເຫຼົ່ານີ້, ສິ່ງທີ່ກ່າວມານັ້ນ, ມັນເປັນພຽງນິທານຫຼອກເດັກໄປວັນໆກໍເທົ່ານັ້ນເອງ, ທ່ານຜູ້ຊົມ. ສະບາຍດີ.